ໄດ້ບໍ່ເອື້ອຍ? ໄດ້ ໄດ້ຢູ່ບໍ່ນີ້ ຊ່ຳໃດ? ໂອ້ ໄດ້ ເອົາ ຢ້ານວ່າບໍ່ໄດ້ຫັ້ນດອກ. ບໍ່ໄດ້ນີ້ກໍບອກໄດ້ເນາະ. ໃສຄືບໍ່ມີເສົາມີຫຍັງອັນນີ້? ຕາມບໍ່ມີນີ້ແຫຼະ. ໂອ້ ໂດຍ ໂດຍ ຢ່າງນີ້ຊະນີ້ ຄັນວ່ານີ້ກໍດິນບລັອກຍັງຄົບເບິດບໍ່ຂອງເຈົ້າ? ບໍ່ ແຮ່ຊາຍ? ບໍ່ ມີແຕ່ໄປເກັບເອົາ. ຮະ? ຢູ່ຫ້ວຍພຸ້ນແຫຼະ ຊາຍ. ຊາຍກໍໄປເກັບເອົາຢູ່ຫ້ວຍ. ໂອ້ ອ້າວ ສະບາຍດີລູກ. ຫຍັບມາພີ້ກ່ອນກໍໄດ້. ເນາະ ເອົາ ເບິ່ງສຽງນີ້ໄມກ່ອນ ເປັນແນວໃດເນາະ? ສະບາຍດີປ້າລຸງ. ສະບາຍດີ. ຊື່ແນວໃດເກາະ? ລືມຊື່ລະ ຊື່ແນວໃດ? ລືມແລ້ວ. ຊື່ເຈົ້ານະຊື່ຫຍັງ? ຊື່ນາງນ້ອຍ. ຊື່ຈິງເດີລູກ? ອອນຕາ. ນ້ອງອອນຕາເນາະ. ໂດຍ. ອັນນ້າບ່າວນີ້ຈຳຊື່ບໍ່ໄດ້ແລ້ວ. ບ່າວຊຽງ. ຄັນວ່າຈຳບໍ່ໄດ້ນີ້ ບໍ່ຊຽງເອົາເມືອໄດ້ທໍ່ນີ້ເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ. ຖືວ່າມາອັບເດດຊ່ວງຕໍ່ຈາກຄລິບທີ່ແລ້ວເນາະ. ຄລິບທີ່ແລ້ວກໍໄດ້ເອົາແຮ່ຊາຍ ແລ້ວກໍທັງປູນເນາະ ກັບວົງກົບແດ່ມາມອບໃຫ້. ແລ້ວມາຕໍ່ກັນ ພໍດີບໍ່ຊຽງກໍອອກໄປຊື້ສ່ວນທີ່ເຫຼືອເນາະ ມາມອບນຳກັນອີກເນາະ ແລ້ວກໍມາແຈ້ງຍອດໃຫ້ພີ່ໃຫ້ນ້ອງນຳກັນເນາະ ວ່າເບິດລາຄາເທົ່າໃດເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມາຕໍ່ກັນຄລິບນີ້ກໍຈະມາມອບອຸປະກອນທີ່ຍັງຂາດຢູ່ເນາະ ແລ້ວກະແຈ້ງຍອດນຳກັນເນາະ ວ່າເບິດເທົ່າໃດພີ່ນ້ອງເອີຍ. ເອົາເນາະ ມີຢູ່ສາມບິນພີ່ນ້ອງເອີຍ ແຈ້ງນຳກັນ ແລ້ວກະຈັ່ງໄປເອົາມາຢູ່ໃນທ້າຍລົດພຸ້ນເນາະ. ເພິ່ນມາແຕ່ຈັກໂມງລູກ ດິນບລັອກ? ໂອ້ໂຫ ເອົາ ເຈົ້າບໍ່ໄດ້ຢູ່ບໍ່? ໂດຍ. ເຈົ້າບໍ່ໄດ້ຢູ່? ໂດຍ. ໄປຫຼິ້ນນຳອີແອນ. ໄປຫຼິ້ນ? ໂດຍ. ເປັນຈັ່ງໃດຊັ້ນເນາະ? ດຽວຈັ່ງໄປຖາມທາງປະຕູເນາະ ອາດຈະຄົບຢູ່ດອກ 300 ເນາະລູກເນາະ. ໂດຍ. ເພາະວ່າບໍ່ຊຽງບອກເພິ່ນແລ້ວ ເພິ່ນຂຶ້ນມາສົ່ງເລີຍນະພີ່ນ້ອງເອີຍເນາະ. ເອົາ ດຽວເຮົາແຈ້ງຍອດນຳກັນອີກເທື່ອໜຶ່ງເນາະ ຍອດຊຳລະທີ່ຈ່າຍໄປ ທີ່ສິ່ງທີ່ເຄື່ອງຂອງທີ່ເຮົາເຫັນນຳກັນໃນຕອນນີ້ເນາະພີ່ນ້ອງເນາະ ກໍມີແຮ່ຊາຍຢ່າງລະເຄິ່ງ ແລ້ວກະທັງປູນ 10 ສອບເນາະ ແລ້ວກະທັງວົງກົບກັບບານເນາະ ແລ້ວບິນນີ້ກະເບິດໄປ 3,230,000 ກີບ. ມາຕໍ່ບິນທີສອງ ບາດນີ້ພີ່ນ້ອງເນາະ. ບິນທີສອງນີ້ກະດິນບລັອກ ດິນບລັອກ ອ້າວເນາະ ເພິ່ນໃຫ້ມາ 250 ກ້ອນໜຶ່ງ. ເອີຍ ບໍ່ແມ່ນເນາະພີ່ນ້ອງ ໂທດ. ດິນບລັອກຊ່ອງລົມເນາະ ຊ່ອງລົມນີ້ 12 ກ້ອນ ລາຄາ 13,000 ເນາະ. ດິນບລັອກເນາະ ດິນບລັອກນີ້ກະເທົ່າໃດພີ່ນ້ອງເອີຍ 300 ເນາະ. ເອົາ ສຳລັບກໍ 300 ພີ່ນ້ອງເອີຍ. ລວມເນາະ ເບິດໄປ 1,281,000 ກີບເນາະ. ແລ້ວມາຕໍ່ບິນທີສາມ ບິນທີສາມນີ້ຢູ່ທ້າຍລົດຂອງທາງບໍ່ຊຽງເນາະ. ຢ່າໄປຫຼິ້ນຊາຍເດີລູກເດີ. ຢ່າໄປຫຼິ້ນຊາຍເດີ ອັນນີ້ຕ້ອງກະຊັບເດີ. ໂດຍ. ອັນນີ້ບໍ່ຊຽງຈະບອກເພິ່ນ ສ້ວມນີ້ 600,000 ພີ່ນ້ອງເອີຍເນາະ. ແລ້ວກໍມີທໍ່ PVC ທໍ່ 100 ນີ້ແຫຼະເນາະ ແລ້ວກໍບານພັບ ກອນລັອກ ແລ້ວກໍ ຢວງນຳເນາະ ຢູ່ທ້າຍລົດຫັ້ນແຫຼະພີ່ນ້ອງເອີຍ. ດຽວຈັ່ງໄປເບິ່ງນຳກັນເນາະ. ອັນນີ້ກໍເບິດໄປ 915,000 ກີບເນາະ. ລວມເບິດເລີຍພໍດີເບິດໄປ 5,426,000 ກີບເນາະ. ກະຍັງເຫຼືອຢູ່ 700,000 ກີບ ເງິນຈຳນວນທີ່ຍັງເຫຼືອທີ່ເຮົາແຈ້ງໄປຫັ້ນແຫຼະພີ່ນ້ອງເນາະ. ຈຳນວນນີ້ກໍຈະເກັບໄວ້ກ່ອນບາດນີ້ເນາະ ວ່າຊິສັ່ງໄມ້ມາ ແຕ່ວ່າຢ້ານມັນບໍ່ພໍດອກພີ່ນ້ອງເອີຍເນາະ. ໄມ້ເຕັມທີ່ມັນກໍລ້ານປາຍ ລ້ານປາຍ ບາດນີ້ກໍ ຈະນຳເງິນຈຳນວນນີ້ເອົາໄວ້ຊື້ຕະປູດີກວ່າເນາະ ຊື້ຕະປູມາມອບໃຫ້ລາວພີ່ນ້ອງເອີຍ ຊື້ຕະປູເນາະ ຄັນວ່າຍັງຂາດກໍແມ່ນຄ່າຊ່າງ ຄ່າຊ່າງກັບໄມ້ ແລ້ວກໍກັບຫຼັງຄາ ຫຼືວ່າສັງກະສີຫັ້ນລະພີ່ນ້ອງເອີຍເນາະ ມີຢູ່ສາມຢ່າງເນາະ ໃນຕອນນີ້ ຄືນຳບໍ່ຊຽງນີ້ໜ້າຈະ ອັນນີ້ແຫຼະ ເຫຼືອຢູ່ 700,000 ກໍຈະເກັບໄວ້ຊື້ຕະປົງຕະປູ ຂາດເລັກໆນ້ອຍໆຫັ້ນແຫຼະພີ່ນ້ອງເນາະ ດຽວຈັ່ງຊື້ມາມອບອີກເທື່ອໜຶ່ງເນາະ ເອົາ ໂອເຄເນາະ ບາດນີ້ລູກ ໃສອັນອ້າຍເຈົ້າໄປໃສນະ? ໄປແລ້ວ. ຮະ? ໄປ ໄປໃສ? ເຮືອນປ້າ. ໃຜຊິມາໂຈມບາດນີ້ ບາດນີ້ ໃສອັນນ້າໃພ້ເຈົ້າເດ້ຊະ? ໄປອາບນ້ຳ. ຫັ້ນ ໄປຫາຄົນມາໂຈມໃຫ້ລູກໄປ ເພາະບໍ່ຊຽງກໍບໍ່ມີຄົນຈັບກ້ອງໄດ້ນີ້ ເຈົ້າໂຈມບໍ່ໄດ້ຫຼອກ. ມີຕູ້ໃນສະໃພ້ສະຜູ້ນັ້ນນະ ໄປຂໍແຮງເພິ່ນຢູ່ໄປ ໄປຖາມເພິ່ນຢູ່ໄປ ເພິ່ນເຮັດໃຫ້ບໍ່? ເອົາ ຕາມນັ້ນແຫຼະພີ່ນ້ອງເນາະ ລາຍລະອຽດລາຍຈ່າຍຄົບນຳກັນເນາະ ມີແຕ່ວ່າເອົາເຄື່ອງຂອງລົງກັນ ເລາະເບິ່ງອັນນີ້ກ່ອນເນາະ ເອົາເນາະ ໃຫ້ເອື້ອຍເພິ່ນໂຈມໂຖສ້ວມໃຫ້ພີ່ນ້ອງເອີຍ ໂຈມໄດ້ບໍ່ເອື້ອຍ? ໄດ້ ໄດ້ຢູ່ບໍ່ນີ້ ຊ່ຳໃດ? ໄດ້. ເອົາ ຢ້ານວ່າບໍ່ໄດ້ຫັ້ນດອກ ບໍ່ໄດ້ນີ້ກໍບອກໄດ້ເນາະ. ແມ່ ເດີ ອ່ະ ໂອເຄ ເອົາ ນີ້ແຫຼະ ເອົາໄປໄວ້ໃນເຮືອນ ເທິງເຮືອນພຸ້ນແຫຼະ ໄປລູກ ອັນຢູ່ໃນພຸ້ນແມ່ນໝົດເລີຍພຸ້ນ ໂຈມໄດ້ບໍ່ເຈົ້າ? ແບບນີ້ ຮະ? ລະດອນລະລະ. ດຽວຕົວນັ້ນນະເຈົ້າ ຂຶ້ນໄປໄວ້ເທິງ ໄປປີນຂຶ້ນໄປເທິງໂລດ ໜຶ່ງ ສອງ ເອົາແກ້ນີ້ກ່ອນກໍໄດ້ນີ້ ແກ້ນີ້ໃຫ້ທາງແມ່ຕູ້ ດຽວເຈົ້າມາເອົາ ແກ້ກ່ອນກໍໄດ້ ແກ້ໄດ້ບໍ່? ແກ້ບໍ່ໄດ້ຫຼອກ ບາດນີ້ແລ້ວແຫຼະ. ເອົາ ຖືວ່າອຸປະກອນຫ້ອງນ້ຳກໍ 90% ແລ້ວພີ່ນ້ອງເນາະ ດຽວຂາດແຕ່ໄມ້ກັບຫຼັງຄາ ກັບຄ່າຊ່າງ ກໍແມ່ນວ່າຫາຊ່າງມາດຳເນີນການ ແກ້ໄດ້ບໍ່? ນີ້ໃຫ້ທາງເອື້ອຍລາວນີ້ແກະ ອັນນັ້ນກະ ໄດ້ແຫຼະ. ໄດ້ຢູ່ບໍ່? ເຕັມຕາມາ. ເຈົ້າຜູກຄັກເດ້ ມັນແໜ້ນເດ້ເນາະ. ແຕະໜຶ່ງ. ຮະ? ເອີ ເຈົ້າ ໄປເຈົ້າ. ເອົາມີດດີກວ່າໄປ ເອົາມີດມາປາດເນາະ ເນາະ ອັນເອື້ອຍນີ້ ເຈົ້າ ເປັນພີ່ນ້ອງກັນບໍ່ກັບທາງນ້ອງເພິ່ນ? ບໍ່. ເອີ ເປັນ ເອົາແບບໃດຊະ? ເພິ່ນວ່າແກໄປ. ຮະ? ເປັນຍາດພີ່ນ້ອງແບບ ຫຼືວ່າບ້ານໃກ້ເຮືອນຄຽງນີ້ບໍ່? ໃຊ່ເຮືອນເຈົ້າຫຼັງໃດ? ຈຸລາມແທ້. ຍັບລົງໄປພຸ້ນບໍ່? ຈຸລາມ. ໂອ້ ນຶກວ່າຫຼັງນີ້ບໍ່ແມ່ນບໍ່? ເອົາໄປຫຼິ້ນ. ເອົາມາຫຼິ້ນຊື່ໆເນາະ. ໂອເຄ ເອົາ ໂອ້ ຫຍັງຫັ້ນນະ ມີແຖ. ໄດ້ບໍ່? ຈັບດີໆເດີ ເອົາໄປຖິ້ມ ຈັກໜ້ອຍເກີບບໍ່ໃສ່ຢຽບໄດ້. ອັນນີ້ທໍ່ PVC ເນາະ. ເດ້ ໄດ້ຢູ່ລະ 2 ແມັດປາຍພີ່ນ້ອງເອີຍ. ເອົາ ມາເອົາຕົວນີ້ກ່ອນ. ໂອ້ຍ ເຈົ້າຂຶ້ນໄປເຈົ້າກໍບໍ່ດຶງມາເນາະ ກິນ. ມາລູກມາ ມາເອົາ ໄປ ຫິ້ວໄປ. ນີ້ໄຂ່ໄກ່ມາແລ້ວ. ໂອ້ ຊ່ອງລົມນີ້ແບບນີ້ເລີຍ ອັນນີ້ເນາະ. ໂອ້ ພີ່ນ້ອງເອີຍ ນີ້ໄດ້ນີ້ ນຶກວ່າຊ່ອງລົມແບບນັ້ນ ອັນນີ້ເນາະ. ແບບນີ້ມັນສະເພາະລະບຽງເດ້ນີ້ເນາະ. ໂອ້ຍເນາະ ພີ່ນ້ອງເອີຍ ດຽວຈັ່ງວ່າກັນເນາະ ຍັງບໍ່ທັນໄດ້ເຮັດງ່າຍຫຼອກ. ໂອ້ ຍັງນະ ອັນຕະລາຍແທ້ນີ້. ຮະ? ຫງາຍທ້ອງກັນຕິລະ ໄປຢຽບເດັກກີ້ນີ້ເນາະ. ເອີ ເອົາລູກ ເອົາ ຍ່າງມາພີ້ ເອົາ ເອົາອັນນ່າ ເອົາສ້ວມກັບອັນຜ້ານັ້ນຂຶ້ນໄປໄວ້ເທິງເຮືອນກ່ອນເດີ. ບັດອ້າຍຈະມາເດີ. ບັດອ້າຍຈະມາ ໄດ້ໃຫ້ເພິ່ນໂຈມຂຶ້ນໄປໄວ້ເທິງເດີ. ດຽວມັນຊິເຫ່ຍເດ້ໂຕນັ້ນນະ ກັບທໍ່ຫັ້ນແຫຼະເດີ. ທໍ່ກັບໃນ ກັບທໍ່ຄືກັນຄືອາຈານ. ລູກອ້າຍມັນມາ ໃຫ້ອ້າຍມັນຂຶ້ນ. ເອົາໂຈມຂຶ້ນໄປໄວ້ເທິງພຸ້ນແລ້ວ ດຽວມັນຊິເສຍເດ້. ຈັກຍາມໃດແລ້ວຊິໄດ້ເຮັດ ເພາະວ່າມັນງົບເບິດແລ້ວບັດນີ້ເນາະ. ເອົາ ໃຈເດີ. ຄືຫຍັງອັນນີ້ນະ? ຄືຫຍັງ? ໄຂ່ໄກ່ ແມ່ນບໍ່ ໄຂ່ໄກ່? ເອີຍ. ເອົາຂຶ້ນໄປໄວ້ກ່ອນລູກ. ຈັບດີໆເດີ ແຕກແລ້ວ. ໂອເຄ ໂອເຄເນາະ. ສຽງດັງ. ເນາະ ເອົາ ຍ່າງມາພີ້ກ່ອນກໍໄດ້. ແມ່ຕູ້ເອົາຫຼານບໍ່ເຈົ້າ? ໂດຍ ລູກເພິ່ນໄປຕັກນ້ຳລູກເອີຍ. ໄປຕັກນ້ຳ. ນ້ຳເຂົາອັດ ມື້ນີ້ບໍ່ໄດ້ ນ້ຳບໍ່ໄດ້ມາມື້ນີ້ ແຕ່ເຊົ້ານີ້. ໄຜອັນນ້ຳ ນ້ຳບໍ່ໄຫຼເນາະ. ນ້ຳບໍ່ໄຫຼຫັ້ນ ລູກກໍໄປຕັກນ້ຳຫ້ວຍ ເລີຍໄປຕັກນ້ຳຫ້ວຍມາໃຊ້. ໂດຍ. ໂດຍ ເອົາ ອັນໃຜເຮັດຫ້ອງນ້ຳມາຢູ່ຫັ້ນນະ? ນີ້ເຮືອນນີ້ ເຮືອນພຸ້ນ. ອັນເຈົ້າຂອງເພິ່ນເຮັດເອງບໍ່? ເຮັດເອງ. ໂອ້ ຄືແລ້ວຊະພີ່ນ້ອງ. ໄປລະ ພາບ່າວຊຽງໄປເບິ່ງແດ່ໄປ ໄປເບິ່ງເພິ່ນກ່ອນ. ໂອ້. ເພິ່ນໄດ້ເຮັດງາມ ກໍຊິໃຫ້ລາວນັ້ນແຫຼະມາເຮັດພີ່ນ້ອງເນາະ. ຂໍເບິ່ງຫ້ອງນ້ຳໜ່ອຍເດີ. ໄປລູກໄປ ຍ່າງມາພີ້ແຫຼະ. ເຮັດເອງບໍ່ນີ້ນະ? ອໍ ບໍ່ໄດ້ຈ້າງຊ່າງ ເຮັດເອງເລີຍເນາະ. ໂອ້ ພີ່ນ້ອງເອີຍ ໃສຄືບໍ່ມີເສົາມີຫຍັງອັນນີ້? ຕາມບໍ່ມີນີ້ແຫຼະ. ໂອ້ ໂດຍ ໂດຍ ອັນນີ້ເຮັດຫ້ອງນ້ຳເຈົ້າເອງບໍ່ອ້າຍ? ຫາກໍເລີ່ມເຮັດເນາະ. ມັນນີ້ອັນກໍ່ແບບງັດເອົາບໍ່ເພິ່ນຮ້ອງ? ກໍງັດສະຫຼັບເອົາເນາະອ້າຍເນາະ. ສະຫຼັບເອົາແລ້ວ ບໍ່ມີເສົາກະໄດ້ຢູ່ຊີ້ກັນເນາະ. ແຕ່ວ່າຖ້າມາດຕະຖານແທ້ກໍຕ້ອງມີເສົາເນາະ. ກວ້າງຍາວເທົ່າໃດອັນນີ້ອ້າຍ? 2 ແມັດ 2 ແມັດ 20. 2 ແມັດ 20 ບໍ່? ເຮັດພໍໄດ້ໃຊ້ນີ້ເດ້ເນາະ. ນີ້ເຮືອນເຈົ້ານີ້ເນາະ. ແມ່ນ. ໂອ້ ເປັນຊ່າງເດ້ນີ້ເນາະ. ໄດ້ຢູ່ນີ້. ໄດ້ເຮັດ ບົງກົບນີ້ກໍເຮັດເອງຊ້ຳບໍ່ຈັກນີ້ບໍ່? ເອງ. ກໍງັດເອົາອັນນີ້ພີ່ນ້ອງເນາະ. ຫາກໍເລີ່ມເຮັດເນາະ. ອັນນີ້ຍັງຂາດຫຍັງແດ່ຊະນີ້ ຄັນວ່ານີ້ກໍດິນບລັອກຍັງຄົບເບິດບໍ່ຂອງເຈົ້ານະ? ບໍ່. ແຮ່ຊາຍ? ບໍ່ ມີແຕ່ໄປເກັບເອົາ. ຮະ? ຢູ່ຫ້ວຍພຸ້ນແຫຼະ ຊາຍ. ຊາຍກໍໄປເກັບເອົາຢູ່ຫ້ວຍ. ເຈົ້າ. ໂອ້ ອັນໃນກະສອບຫັ້ນບໍ່? ແມ່ນ ກະສອບ. ກໍຄັກຢູ່ເນາະ. 150 ກ້ອນບໍ່ພໍດອກ. 150 ກ້ອນ ບໍ່ພໍຊ້ຳເນາະ. ໂອ້ ເຕັມທີ່ປະມານ 300 ພຸ້ນແຫຼະນີ້. 200. 200 ປາຍຊັ້ນກະເນາະ ນ້ອຍໆ. ນ້ອຍເດ້. ອັນນ່າ ຢູ່ນຳກັນຈັກຄົນຊະ ຄອບຄົວອ້າຍ? ຫ້າຄົນ. ລູກສາມບໍ່? ລູກສາມ ແລ້ວກໍຜົວເມຍກໍເປັນຫ້າເນາະ. ໂດຍ ໂດຍ ເອົາເນາະ ເຮັດວຽກໄດ້ໂລດ. ຄັກແຫຼະພີ່ນ້ອງເອີຍເນາະ. ເພາະວ່າອັນ ເຮົາຈະໄດ້ເຮັດຫ້ອງນ້ຳເຮືອນທາງນ້ອງເພິ່ນນີ້ນະນີ້ ກໍໄດ້ແວະເຂົ້າມາເບິ່ງກ່ອນ. ແຕ່ວ່າເຄື່ອງກໍຍັງບໍ່ທັນໄດ້ຄົບດອກນັ້ນກະ ຍັງຂາດຢູ່ ຂາດຫຼາຍຢ່າງຢູ່ດອກ. ເປັນຈັ່ງໃດລູກ? ກະເຮັດໄດ້ຢູ່ບໍ່? ຮະ ຢາກໄດ້ຢູ່ບໍ່ຫ້ອງນ້ຳ? ໂດຍ. ມື້ນີ້ໄຟລັບຊັ້ນບໍ່ ຫຼືວ່າແບບໃດ ຄືນ້ຳຄືບໍ່ມາ? ເປັນຈັ່ງໃດ? ບໍ່ເປັນຈັ່ງໃດ. ເປັນຈັ່ງໃດ? ໂອ້ຍ ມັນເປັນຈັ່ງໃດ ມັນກໍບໍ່ມີນ້ຳໃຊ້ແລ້ວເນາະ. ເອີ ຕັກເອົາແລ້ວ ໄປຕັກນ້ຳຫ້ວຍເພິ່ນແລ້ວບາດນີ້. ແມ່ນ. ແລ້ວເນາະ ເນາະ. ເອົາລະເນາະ ຂອບໃຈຫຼາຍໆເດີ. ຍັງເຈາະທໍ່ອອກມານີ້ອີກເດ້ນີ້ເນາະ. ເຈາະແລ້ວ. ອໍ ເຈາະແລ້ວບໍ່? ເຈາະແລ້ວ. ໂອ້ ນີ້ບໍ່? ເອີ ອັນທໍ່ນີ້ຈັກທໍ່ ຖ້າເຈົ້າໃສ່ອັນນີ້ນະ ລົງໄປນີ້? ຫ້າທໍ່. ຫ້າທໍ່. ໂອ້ ຖືວ່າເດິກຢູ່ເດ້ເນາະ ໃສ່ເຕັມທີ່ເດີ. ເນາະ ປູກຜັກຄະເນາະ. ໂອ້ ລັງອ່ອນພໍດີກິນເດ້ນີ້. ໄປລູກໄປ ເມືອເຮືອນບາດນີ້. ຫ້ອງນ້ຳແບບບໍ່ມີເສົາເລີຍເນາະ ໃຊ້ງັດເອົາ ຂັດເອົາ. ນ້ຳໃຊ້ເນາະ. ເອົາເນາະ ຕາມນັ້ນແຫຼະ. ມີແຕ່ວ່າອັນຫັ້ນແຫຼະ ແມ່ຕູ້ເດີ ແຮ່ກັບຊາຍ ເບິ່ງຫັ້ນແຫຼະ ຢ້ານວ່າບໍ່ໄປຫຼິ້ນເດີ. ໂດຍ. ເອີ ມັນຊິເຫ່ຍ ມັນຊິໄຫຼໄປເນາະ ສ້າງ ໂດຍ ໄດ້ກໍ່ໄດ້ຫຍັງ ດູແລໄດ້ບັດນີ້ເດີ. ໂດຍ. ກັບອັນນ່າປູນນີ້ກໍຫາແນວມາປົກໄວ້ບັດນີ້. ໂດຍ ປົກໃສ່ໄພບັດ. ລາງເທື່ອຝົນຕົກມາມື້ແລງນີ້ປຽກເດ້ນີ້. ຄັນວ່າດິນບລັອກນະບໍ່ເປັນຫຍັງ ກັບສະໂຄກຕົວນັ້ນກໍເຮົາເອົາແບບນັ່ງໃຫ້ ແຕ່ວ່າຂະໜາດຕ່ຳ ບໍ່ໄດ້ເອົາແບບນັ່ງຍໍ້ດອກພີ່ນ້ອງເອີຍ ເອົາແບບນັ່ງທຳມະດາ ແຕ່ວ່າມັນຕ່ຳ. ເອົາຂຶ້ນໄປໄວ້ກັບທໍ່ຫັ້ນນະເດີ. ໂດຍ ໂດຍ ໂດຍ. ອັນນັ້ນຈອນກັບທໍ່ຂຶ້ນ ອັນຈອນ ເນາະ. ເອົາ ຫັ້ນແຫຼະເນາະ ເຮົາຊິໄດ້ເດີນທາງກ່ອນແມ່ຕູ້ເດີ. ໂດຍ. ມີແຕ່ວ່າ ດຽວເຮົາຊິແຈ້ງເດີບັດນີ້ເດີ. ໂດຍ. ງົບທາງເຮົານັ້ນ ມັນກໍຍັງເຫຼືອຢູ່ ແຕ່ເຫຼືອບໍ່ຫຼາຍ ຈັກຊິໄດ້ເຮັດມື້ໃດແລ້ວ ມີແຕ່ລໍທັງຄ່າສ້າງ ແລ້ວກໍກັບຄ່າໄມ້ຄ່າຫຍັງຫັ້ນແຫຼະ ມັນກໍຍັງຂາດຫຼາຍຢູ່ເນາະ. ໂດຍ. ເພາະວ່າຍັງບໍ່ທັນໄດ້ ເຮົາເຮັດໄປຕາມງົບ ເພາະວ່າງົບບໍ່ໄດ້ມີບາດດຽວເດ້. ເຮົາມີງົບພໍແລ້ວ ເຮົາຈັ່ງຊິແຈ້ງບອກເທື່ອໜຶ່ງອີກເດີ. ໂດຍ. ນັ້ນແຫຼະພີ່ນ້ອງເອີຍ. ເອົາ ດຽວໃຫ້ທາງອັນແມ່ຕູ້ກໍໄດ້ ລາວເວົ້າສຽງດັງແດ່ຈັກໜ້ອຍເດີແມ່ເດີ. ໂດຍ. ອັນນ່າ ເຄື່ອງຂອງທີ່ເຮົາມາມອບນີ້ ທາງພໍ່ສົມຫວັງເດີ ແລ້ວກໍແມ່ເພັນປະພາ ໂດຍ ເນາະ. ເອົາອັນຝາກອວຍພອນອວຍໄຊໃຫ້ທາງເພິ່ນໄດ້ຮັບໄດ້ຮູ້ແດ່. ໂດຍ. ທີ່ເພິ່ນໄດ້ຊິຊ່ອຍເລື່ອງຫ້ອງນ້ຳນີ້ແຫຼະເດີ. ມາປະໄວ້ຍັງ. ເອົາ ໂອ້ຍເນາະ. ຂອບໃຈເດີລູກເດີ ຂອບໃຈ ຢູ່ດີມີແຮງ ລູກມາຊ່ອຍຫ້ອງນ້ຳແມ່ຕາບອດ ພໍ່ສຽງຂະ ແມ່ນາງນ້ອຍນີ້ ໃຫ້ເປັນເຈົ້າເປັນນາຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີລູກເດີ ຢູ່ດີມີແຮງ ກໍຢູ່ດີມີແຮງເດີ ລູກບ່າວຊຽງເອີຍ ເດີນທາງໄປໃສມາໃສ ໃຫ້ຕະຫຼອດປອດໄພເດີລູກເດີ ໄດ້ເງິນຄຳນຳສູ່ ເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເດີລູກເດີ. ໂດຍ ເອົາເນາະ ເອົາ ເດີ ເຮົາກັບກ່ອນບັດນີ້ເດີ. ໂດຍ. ເບິ່ງຮັກສາເອົາບັດນີ້ເດີ. ຂອບໃຈຫຼາຍໆ ດີມີແຮງເດີລູກເອີຍ. ໂດຍ ເອົາ ກັບກ່ອນລູກເດີ. ບາຍບາຍເນາະ. ບາຍບາຍ. ເອົາ ມີແຕ່ວ່າຢ່າລືມເອົາໂຕນີ້ແຫຼະຂຶ້ນໄປໄວ້ເດີ. ໂດຍ. ດຽວມັນຊິເຫ່ຍໂຕນີ້ແຫຼະເນາະ. ໂອ້ ອາຈໍຫຼິ້ນແລ້ວພີ່ນ້ອງເອີຍ. ເອົາ ໂອເຄເນາະພີ່ນ້ອງເອີຍ ມີແຕ່ວ່າ ລໍງົບບາດນີ້ເນາະ ຈັ່ງຊິໄດ້ເຫັນໂຄງສ້າງໂຄງຫຼັງຄາຂຶ້ນຕໍ່ເຕີມ ຫຼືວ່າເລີ່ມເນາະ. ອັນນີ້ກໍຍັງຂາດຄ່າຈ້າງ ຄ່າໄມ້ ແລ້ວກໍຄ່າຫຼັງຄາ ສອງສາມສ່ວນນີ້ແຫຼະພີ່ນ້ອງເນາະ. ຖ້າມີມາກໍແມ່ນວ່າດຳເນີນການເລີຍບາດນີ້ເນາະ. ໂດຍ ໄປເນາະ ມື້ນີ້ກໍຖືວ່າໄດ້ມອບນຳກັນ ກໍເຫັນສອງລອບເນາະ ກໍເບິດໄປພີ່ນ້ອງ 5 ລ້ານປາຍເນາະ. ເອົາແຫຼະເນາະ ມີແຕ່ວ່າຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຄືເກົ່າຄືເດີມເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທາງພໍ່ສົມຫວັງ ແລ້ວກະທາງແມ່ເພັນປະພານຳເດີເນາະ ທີ່ໄດ້ມອບໝາຍມອບງານເນາະ ເຊື່ອໃຈວາງໃຈທາງຜູ້ຊຽງນີ້ເປັນສະພານບຸນໃຫ້ເນາະ. ຂໍໃຫ້ທາງພໍ່ກັບແມ່ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາເນາະ ທຸກສິ່ງທຸກປະການ ສາທຸເນາະ. ເອົາ ອັນນັ້ນພີ່ນ້ອງເນາະ ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີ ສະບາຍດີ.